ດີທຸກຄົນ ສະບາຍດີຕອນຄ່ຳໆ. ຄ່ຳກະຍັງບໍ່ທັນໄດ້ຄ່ຳປານໃດທຸກຄົນເອີຍ. ຕອນນີ້ກະປະມານ 5 ໂມງແລງເນາະ ແລະ ມື້ນີ້ສາວນິມຊິມາເຮັດຢູ່ເຮັດກິນທຸກຄົນ. ມື້ນີ້ນະ ຊິເຮັດເມນູແກງເນື້ອໝູປ່າເສີມໝາກຟັກທຸກຄົນເອີຍ. ໝູປ່າທີ່ເຂົາຫົວໜ້າປາຊິວເພິ່ນກັບບ່າວວາດເພິ່ນແບ່ງພູດໃຫ້ມື້ວານນີ້ນະທຸກຄົນ. ໄປເອົານຳເຂົາເຈົ້າກະຍັງບໍ່ທັນໄດ້ເອົາມາເຮັດກິນນະ ເພາະວ່າມື້ຄືນນີ້ກະກິນຢູ່ນຳເຂົາເຈົ້າພຸ້ນລະທຸກຄົນເອີຍ ກິນເຂົ້າແລງນຳເຂົາເຈົ້າເລີຍມື້ຄືນນີ້ນະ. ແຕ່ມື້ນີ້ຊິມາເຮັດຢູ່ເຮັດກິນເນາະ ແກງເນື້ອໝູປ່າເສີມໝາກຟັກມື້ນີ້ນະ. ໄປທຸກຄົນ ດຽວເຮົາໄປເຮັດຢູ່ເຮັດກິນເລີຍເນາະ. ຊີ້ນກັບກະດູກ ທີມງານແບ່ງໃຫ້ມື້ວານນີ້ ມື້ຄືນນີ້ເນາະ. ອັນນີ້ກະດູກມັນ ແກງເສີມໝາກຟັກນະທຸກຄົນ. ໝາກຟັກກະໜ່ວຍບໍ່ໄດ້ໃຫຍ່ ໝາກຟັກຫອມ. ອັນນີ້ນະ ອັນນີ້ຊີ້ນມັນທຸກຄົນ ຊີ້ນກັບໜັງມັນ. ສ່ວນອັນນີ້ນະ ກະດູກມັນເນາະ ເຂົາເຈົ້າໝັງຫົວໝູມື້ຄືນນະ ກະດູກແດ່ຊີ້ນແດ່ປົນດຽວ. ແຕ່ວ່າເຮົາຊິແກງອັນນີ້ເນາະທຸກຄົນ. ອັນນີ້ກະເອົາເຮົາຕູ້ໄວ້ ຖ້າເຮັດກິນໝົດນີ້ກະຢ້ານກິນບໍ່ໝົດທຸກຄົນ. ຊິແກງສະເພາະອັນນີ້ນະ. ພ້າກະ ພ້າບໍ່ເຂົ້າ. ລຸກດີ ຜັກຊີ້ນແລ້ວແລ້ວທຸກຄົນ ດຽວມາເລາະມາຜັກຕໍ່ອີກ. ຜັກຊີ້ນແລ້ວແລ້ວທຸກຄົນ ດຽວມາເລາະມາຜັກ. ຜ່າເອົາໜ່ວຍມັນອອກທຸກຄົນ. ຫຼັງຈາກທີ່ເອົາໜ່ວຍໝາກຟັກອອກແລ້ວ ແລ້ວກະມາລ້າງນ້ຳທຸກຄົນ. ຫຼັງຈາກທີ່ລ້າງນ້ຳແລ້ວກະມາຊອຍເປັນຕອນພໍດີຄຳນະ ມາຜ່ານ ຜ່ານເປັນຕອນພໍດີຄຳ. ຽວເຮົາຊິມາຕຳໝາກເຜັດເນາະ ຕຳໝາກເຜັດແລ້ວກະເອົາໄປໂຄ່ທຸກຄົນ ໂຄ່ກ່ອນຈັ່ງແກງເນາະ ເພາະວ່າເຮົາໂຄ່ກ່ອນນະ ມັນມີຄາວເດ້ທຸກຄົນ.ເປັນເຄື່ອງແລ້ວແລ້ວທຸກຄົນ ນີ້ເຮົາເອົາມາໂຄ່ເລີຍເນາະ. ຫຼັງຈາກທີ່ເຮົາໂຄ່ສຸກແລ້ວກະເທນ້ຳລົງໄປອີກທຸກຄົນ ເທນ້ຳລົງໄປຕື່ມອີກ. ຫຼັງຈາກທີ່ນ້ຳຟົດແລ້ວທຸກຄົນ ດຽວເຮົາເອົາມາຟັກກັບຜັກນາງຕູ້ລົງ. ຖ້າແຕ່ມາຟັກສຸກ ບາດນີ້ຄ່ະທຸກຄົນ ມາຟັກສຸກແລ້ວກໍປຸງ. ຕອນນີ້ກໍເຮັດແນວຢູ່ແນວກິນແລງແລ້ວລະທຸກຄົນ. ເມນູມື້ນີ້ກໍມີແກງຊີ້ນໝູປ່າໃສ່ໝາກຟັກ ແລ້ວກໍແກງເຫັດບົດແດ່. ອັນນີ້ກໍລາບຊີ້ນໝູປ່າເນາະ. ເຮັດສາມເມນູມື້ນີ້ນະ ແຕ່ວ່າເຮັດໃຫ້ເບິ່ງເມນູດຽວ. ມາເດີທຸກຄົນ ກິນເຂົ້າແລງ. ມອງເຫັນບໍ່ນີ້? ມາເດີທຸກຄົນ ກິນເຂົ້າແລງກັບຂອງແຊບ. ແກງເຫັດບົດ ຫຼືແກງເຫັດຕາບ? ເຫັດຕາບອີກບໍ່? ມັນເຄັມບໍ່? ມັນຢູ່ນະ. ປອກແປກ ປອກແປກ ໃໝ່ແລ້ວ. ອັນນີ້ມັນຈະມີຫົວໂຕມັນ. ບາດຊ່ວງນັ້ນບັດຈ້າງຄົນຢູ່ ນະ ເຂົາບອກ ແມ່ຄິດໄປ ແມ່ບຽນໄປພຸ້ນແລ້ວເນາະ ສຽງມາເຫັນລະ. ນີ້ກໍຫ້ອງ ເອົາມາຕົກປະ ມາຖົງ ຄືຍາມນີ້ລະເພິ່ນຄືຝົນຕົກ ແມ່ຜ່ອນກັນແລ້ວປຸບນະຄະ ແລ້ວໝົດນີ້ ທຳມາ ໄປໂຮງແຮມ ໂຮງ ໄດ້ໝົດ ຖ້າເຮົາໄປ 9 ໂມງແລ້ວຕ້ອງຢູ່ຄ່ຳຢູ່. ຄືກະມາໄລ່ໜຸ່ມພຸກມາກິນເຖາະ ຜ່ານມາແມ່ ໂອ້ ຈິລໍຢູ່ຫູກະຄວັດໄດ້.